ໄດ້ຫຍັງ? ໄດ້ໝໍ້. ໃຫຍ່ບໍ່? ນ້ອຍ. ປະມານຈັກໂລ? 18 ໂລນັ້ນແຫຼະ. ປະມານ 18 ໂລ. ຫາກໍມາຮອດນີ້. ໂອ້ ຂາຍບໍ່ມື້ນີ້ ຫຼືກິນ? ກິນ ຂາຍສອງໂຕ ຖືກສາມໂຕ. ສາມໂຕມື້ນີ້ນະ? ມີແຕ່ໝູມາເລີຍ. ໄດ້ຈັກໂຕມື້ນີ້ໄປຢາມແຫ້ວ? ສາມໂຕ. ສາມໂຕ. ຄືລາວວ່າຖືກເຈັດໂຕບໍ່? ແຕ່ ທັງໝົດນະ ແຫ້ວ ແຫ້ວມັນເພແລ້ວ. ຄືບໍ່ມີດເຮົານະ ບໍ່? ເຈົ້າຜູ້ແບ່ງໄມ້ຕາໄວ້ແລ້ວວະ? ໂອ້ຍ ຈະເບິ່ງແມ່ນຕອນໃຫຍ່ໆໂລດນີ້ລາວນີ້ ບໍ່ດີເດ້ ບໍ່ດີນີ້. ຢ່າປາກ ຢ່າປາກ. ຄັນບໍ່ເຊື່ອນີ້ ລອງເອົາຊິງມາຕິດເບິ່ງທາງລາວນີ້ ຄັນບໍ່ຫຼາຍນີ້ ແບ່ງແຕ່ສາມພູດນີ້ບໍ່? ເອົ້າ ເມຍຂ້ອຍຢູ່ໃກ້ບໍ່ແບ່ງໃຫ້ບໍ່? ງົງ ບໍ່ເດີນງົງເລີຍ. ເລືອກຊຸດແລ້ວບໍ່ນັ້ນນະ? ຊຸດແລ້ວ. ໂອ້ ລຸບບໍ່ຈັກອັນນັ້ນນະ. ເຫັນບໍ່ ແມ່ນຂ້ອຍເວົ້າ ລາວມາແລ້ວ ເຫັນບໍ່? ຈະເບິ່ງນະຕອນຕົວນັ້ນນະ ຈັກໂລຕອນຕົວນັ້ນນະ. ປ້າ ນັກຮຽນເຮົາຫັ້ນນີ້ ມື້ອື່ນລົງໄປຮຽນນຳປ້າບໍ່ມື້ອື່ນນີ້? ເປັນຫຍັງ? ໄປຮຽນໃໝ່. ສະບາຍດີພີ່ນ້ອງ ສະບາຍດີຕອນບ່າຍ. ຕອນນີ້ຮອດເຮືອນຮອດຊານລຽບຮ້ອຍແລ້ວ ໄດ້ຂອງຝາກມາຕ້ອນຈອນນີ້. ສະບາຍດີ. ຊິໄປຮຽນບ້ານດົງນຳປ້າບໍ່? ບໍ່. ເປັນຫຍັງ? ເປັນຫຍັງຄືບໍ່ໄປ? ບໍ່ໄປ. ເປັນຫຍັງຄືບໍ່ຢາກໄປ? ມັນກໍບໍ່ໄປ. ຢ້ານເຂົາຮ້າຍ. ໃຜຊິຮ້າຍ? ໂຕບາບນຳໂຕ. ໃຜຊິໄປຮ້າຍ? ໄປຮຽນນຳປ້າ ຈັ່ງໃດກໍຮຽນໜັງສືກໍສະບາຍ ບັດນີ້ເປັນ ບັດນີ້ ຄັນໃຫຍ່ເປັນຕຳຫຼວດ ຫຼືເປັນທະຫານ? ບໍ່. ເປັນຕຳຫຼວດ. ຢາກເປັນຕຳຫຼວດ. ໂອ້ຍ ຄວາມຝັນຈົນນີ້. ເອົາ ແບ່ງເນື້ອແບ່ງຫຍັງກ່ອນພີ່ນ້ອງເອີຍ. ຕົວນີ້ໄດ້ກິນປາບູແລ້ວບັດນີ້. ພຸ້ນນະ ປາບູຫຼາຍໂຕອີ່ຫຼີ. ແນ່ ດຽວນີ້ກະ ຕົວນີ້ມັກອີ່ຫຼີປາບູນີ້. ປາບູຈັກເທົ່າໃດໂຕ? ເປັນສິບຜູ້ບໍ່ຈັກ. ຫຼາຍ ສາມໂຕ. ປາປາກ ປາປາກອັນຂາວໄດ້ລ້າງມືເດີເປື້ອນ. ໄດ້ຫຍັງມາຕ້ອນ? ເຊື່ອບໍ່ບັດນີ້? ເຊື່ອ ເຮັດວ່າຈະເຍາະຂ້ອຍມື້ນັ້ນ. ມັນຫາກະຕື່ນນອນເປັນສະພາບຄົນນີ້. ແລ້ວແຫຼະ ຄາບສອນແລ້ວມື້ນີ້ ສາວມອນນີ້ ວ່າຊິລົງໄປສອນແຕ່ເຊົ້າ ຍັງຖ້າກິນພານຢູ່. ຍັງບໍ່ໄດ້ສອນ. ນ້ຳໝາກພ້າວນີ້ ກິນນ້ຳໝາກພ້າວກ່ອນ. ຫວານຄັກອີ່ຫຼີ. ມັນດີຫຍັງ? ຈັກ ຖາມ FC ທັງຫຼາຍ ເພິ່ນວ່າແນວໃດ? ໃນເຮົາໄປຫາ ເດ້ປານະ ເປັນລາບບໍ່ໄດ້ດອກປານີ້ ປີ້ງໄດ້ຢູ່ນີ້. ປາແກ້ວນັ້ນໄດ້ ປາແກ້ວນັ້ນເຂົາສອນ ເມຍຕິຊື່ຢູ່ປາແກ້ວ. ປາແກ້ວເຂົາສອນເຕັມພັງ ນະ ໄດ້ 2-3 ໂລນະ. ຈະໄປຊື້ຢູ່ໜ້ອຍ. ເນົ່າເລີຍ ເນົ່າໝົດແລ້ວນີ້. ບໍ່ເປັນຫຍັງດອກ ກິນປາແດກພວກນີ້. ບໍ່ເຕຍ. ຊີ້ນສັ້ນຊີ້ນຍາວ ໂຕໃຫຍ່ເນາະ ໃຫຍ່ເຕີບ. ເບິ່ງອັນເຂົາມັນໄໝ? ໃຊ່ ຂຶ້ນລົດໄຖ ບໍ່ຂໍ ຂໍໄດ້ບໍ່ນະ? ແມ່ນຂໍ ເນົ່າ ເນົ່າໂຕນັ້ນຕິ ຂ້າງໃນຫັ້ນແຫຼະ. ບໍ່ໄດ້ລວກໄວ້ແຕ່ມື້ຄືນນີ້ ເດ້ ມາຈວດໃຫ້ ເນົ່າຂ້າງໃນມັນ. ຖ່າຍປະເຈົ້າເລີຍໃຈເລີຍ. ເວີຍ ຕາກ້ອງລອດຢູ່ບໍ່ ຕາກ້ອງເຈົ້ານີ້? ເອົາ ເຈົ້ານີ້ເປັນຕາກ້ອງນີ້ ຊິໃຫ້ເທົ່າໃດນໍ ຊິໃຫ້ເທົ່າໃດນໍ? ຜ່ານຢູ່ບໍ່ນີ້? ຕາກ້ອງບໍ່ແພ້ກ້ອງເລີຍ. ຕຽງນະໂຄ ຕັ້ງກິ ອໍ ຕາອັນນີ້ລັກໆແມ່. ຍັງເບິ່ງ 10 ນາທີເດ້ ລາວໃຫ້ເບິ່ງນີ້ອູ້ 3 ນາທີ ອູ້ ໄດ້ມາແລ້ວ ມານ້ອຍ ມາໃຫຍ່ເຜົາຢູ່. ມາກໍຢາກກິນຄືກັນ. ຕອນນີ້ຊິກິນ ຕອນນັ້ນໃຫ້ກິນປາບູນະ. ບໍ່ ມາແມ່ ມັນໄດ້ຄື ໂອ້ ບໍ່ພາກ ມື້ຈອບເມຍແລ້ວ ເຂົາບໍ່ຢູ່ເຮືອນເນາະ. ເຂົາໜີແລ້ວ ເຂົາບໍ່ຖ້າແລ້ວ ກາງເວັນເຂົາຊິຖ້າເຈົ້າ. ນ້ຳຕັ້ງບໍ່ຂຶ້ນ. ແລ້ວກະປານິນ ຄືບໍ່ເອົາມີດເຮົານະ? ຈັກ ຂ້ອຍກໍບໍ່ເອົາ ຂ້ອຍຈະໄດ້ເອົາມີດໃນບ້ານນະ. ເອີ ຢ່າສອນ. ເບິ່ງ ເຮົາຊິແບ່ງປາກ່ອນ. ໄປແບ່ງໃສ່ເຮົາຕູ້ບູດ. ຢ້ານບູດຫຼືຢ້ານເນົ່າດຽວນີ້? ບໍ່ ຄັນບໍ່ໄດ້ອາຫານລົງແຕ່ເຊົ້າແລ້ວ. ໂອ້ 800,000 ແລ້ວ. ຂ້ອຍກໍບໍ່ໄດ້ມາມື້ນີ້ ມື້ອື່ນພຸ້ນແຫຼະ. ບາງເທື່ອມື້ຮືກໍມີ ຢູ່ຫັ້ນກໍມີຜູ້ສາວອີກ. ຜູ້ສາວໃສ? ເອີຍ ບໍ່ເຊື່ອ. ຜູ້ສາວບາງບົດນະ. ກໍເບິ່ງຫຼັກຖານໃນໂທລະສັບນີ້. ຜູ້ສາວເຊີຊິປານ ແກງເປັນພູດ ແກງ ບໍ່. ເຈົ້າຜູ້ແບ່ງໝາຍຕາໄວ້ແລ້ວວະ. ໂອ້ຍ ຈະເບິ່ງແມ່ນຕອນໃຫຍ່ໆໂລດນີ້ລາວນີ້. ບໍ່ດີເດ້ ບໍ່ດີນີ້. ຢ່າປາກ ຢ່າປາກ. ຄັນບໍ່ເຊື່ອນີ້ ລອງເອົາສິ່ງມາຕິດເບິ່ງທາງລາວນີ້ ຄັນບໍ່ຫຼາຍນີ້. ອັນນີ້ປົກກະຕິຂອງນາຍພານນະ. ແບ່ງແຕ່ສາມພູດນີ້ບໍ່? ເອົ້າ ເມຍຂ້ອຍຢູ່ໃກ້ບໍ່ແບ່ງໃຫ້ບໍ່? ງົງ ບໍ່ເດີນງົງເລີຍ. ລືມ ລືມ ບໍ່ເດີນງົງເລີຍບັດນີ້. ບໍ່ເດີນຈະໄດ້ໄລ່ໝາລາວອີກນີ້ ໝາລາວສອງໂຕພຸ້ນ. ຫຼາຍກວ່າຂ້ອຍອີກບັດນີ້. ແບ່ງປາບູ ປາບູເງິນ ປາບູທອງ. ເອົາໄວ້ລະປາບູ. ປາບູ. ຢາກນອນຢູ່ນີ້. ປາບູ ໄປຕະໄປຫາກະໂປ. ໂອ້ຍ ແນ່ບໍ່ເພິ່ງພາ ມັນບໍ່ໄດ້ຢຽບມັນຕີນ ເກັບຖິ້ມເລີຍຊັ້ນນະ. ພໍແລ້ວ. ປວມ. ປວມ. ໃນໃດກໍຕີນໃນໃດ. ປວມໂດ. ປວມມາກາ. ປວມມາກາມີໄວ້. ແກງປາ. ຈະເອົາທີ່ອັນນີ້. ນີ້ປວມມາການະ. ກາໃນຈຶກ. ແບ່ງຮຽບຮ້ອຍແລ້ວ. ເອົາໄໝສາມອນ ເອົາໂຕໃດກໍໄດ້. ເອົາໂຕໃດກໍໄດ້ ເຂົາບໍ່ເອົາ ເອົາກ່ອນໂລດ. ເອົາເລີຍບໍ່ພັງ. ເອົາປາ ປາກະຊາມພູດ. ເອົາເລີຍ ເອົາເລີຍ. ປາແລ້ວ ຈະເອົາແລ້ວ ເຂົາຈະຈັດການ. ມັນຢາກເນົ່າເລີຍ. ເລືອກ ເລືອກຊຸດແລ້ວບໍ່ນັ້ນນະ? ຊຸດແລ້ວ. ໂອ້ ລຸບບໍ່ຈັກອັນນັ້ນນະ. ຄືທີ່ເຈົ້າແບ່ງປາມາຍ້ອນມື້ນັ້ນ. ບໍ່ ວັນນັບ ບັດເຂົາມາເບິ່ງ ຂ້ອຍຕັດຕໍ່ຄລິບ ອັນສ່ຳກັນ. ຫຼືເຈົ້ານັບ? ຂ້ອຍໄປນັບເທົ່າໃດວະ 19 20 20 ແລ້ວເທົ່າໃດ 40 ບໍ່? 40. ເອີ ກະໂດດເລີຍ. ອັນແມ່ 2 ຊົ່ວໂມງແຕກເນາະ ບາງ ເຫັນບໍ່ ແມ່ນຄືເວົ້າ ລາວມາແລ້ວ ເຫັນບໍ່? ເອີ ຈະເບິ່ງນະ ຕອນຕອນນັ້ນ ຈັກໂລ ຕອນຕອນນັ້ນນະ ລຸບດອກນະນີ້ນະ. ໂອ້ ມາແມ່ຊະນີ ເບິ່ງຊ່ອຍນີ້. ເອົາແບບບໍ່ເກງໃຈເອື້ອຍໃຜຜູ້ເຝົ້ານີ້. ອັນນີ້ກໍແຕ່ກະບາບຜູ້ເຝົ້ານີ້. ເອີ ບໍ່ເດືອນນີ້ ໃຈບໍ່ດີເດ້ ບໍ່ເດືອນນີ້. ໄປ ຈະນີ ຈະນີ ເຮັດແນວໃດກິນລູກຫຼ້າ? ນາຍຈ້າ ປີ້ງ ໝາກປີ້ງ ໃນທ້ອງປາກເນາະ. ຈັດການບັດນີ້ ໃຫ້ສາວມອນເຮັດວ່າເຮັດແນວໃດ. ອາບນ້ຳອາບທ່າກ່ອນບັດນີ້ ບໍ່ທັນໄດ້ອາບນ້ຳແຕ່ເຊົ້າ. ເຈົ້າຮູ້ບໍ່ເມື່ອກີ້ນີ້ນະ? ແມ່ນຫຍັງ? ເກືອບບໍ່ລອດ. ອ້າວ ຄືວ່າແນວນັ້ນ? ເຮືອຕຳໄມ້ ແລ້ວກໍງ່ຽງເລີຍ. ໃຄແຕ່ວ່າພາກັນໄປຢູ່ຄາວມື້ນັ້ນ ແລ້ວມັນກໍ ໂອ້ ເພື່ອຊິອອກຈາກໄມ້ໄດ້ນະ ເກືອບຕາຍ. ລົມແຮງອີ່ຫຼີ ມື້ນີ້ກັບມື້ວານນີ້ນະ. ມັນລົມ ມັນບໍ່ໄດ້ໄປທາງດຽວ ມັນແບບໝູນເລີຍ ຈະໄປທາງໜຶ່ງ ຈະໄປທາງໜຶ່ງ. ເອົາ ມັນເລີ່ມປ່ຽນທິດເດ້ ລົມຈະລົມລ່ອງ ຈະລົມຂຶ້ນ. ເຮັດຈັ່ງໃດຊີ້ນນະ? ປີ້ງ ປີ້ງໄວ້. ບໍ່ ບໍ່ໄດ້ປີ້ງໄວ້. ເອົາ ສະຫຼຸບມື້ໃດຊິລົງມາດົງນີ້? ມື້ອື່ນເຊົ້າ. ມື້ອື່ນ ປ່ຽນແລ້ວໄດ໋ ບັດນີ້ໄດ້ອາຫານແລ້ວ ປ່ຽນແລ້ວ ຜົວມາເດ້ ເດ້ ຊີ້ນນະ ສາວມອນປະໄວ້ນີ້ ແຊ່ໄວ້. ໜໍ່ໄມ້ນີ້ຂາດບໍ່ໄດ້ເລີຍ ໜໍ່ໄມ້ນີ້ ບໍ່ໄດ້ເລີຍ. ອັນນີ້ປາບໍ່ນີ້ນະ? ບາງ ບາງກັບນົກ. ປີ້ງເນາະ. ກຳລັງຕິດໄຟ ກຳລັງ ກຳລັງຕິດໄຟ. ແມ່ປຸງໄດ້ກິນຊີ້ນຜ່ານແລ້ວບັດນີ້. ຖາມຫາແຕ່ເຫິງແລ້ວເນາະ ເຊີເຂົ້າໄປ. ໃຊ່ວ່າໃຫ້ຂ້ອຍຍຳໃຫ້ ຈັກໜ້ອຍກ່ອນ. ມັນກໍຊິມີລົດຊາດຢູ່ບໍ່? ເຈົ້າກໍຈະກືນນ້ຳມັນເນາະ. ເດືອນທີ 5 ຊິຮອດເດືອນທີ 6 ແລ້ວຍັງບໍ່ຮູ້ເພດຢູ່. ມື້ອື່ນນັ້ນແຫຼະຊິຮູ້. ມື້ອື່ນຊິໄປກວດບໍ່? ໄປເດ້. ກະວ່າລອດບໍ່? ຂັບລົດລົງໄປຄົນດຽວບັດນີ້. ຮອດພູກະລຶງແລ້ວໂທຫາເຈົ້າບັດນີ້. ໂອ້ຍ ສາຍເຫຼັກຫຍັງ? ລູກໄປເອົາຂ້ອຍແດ່. ຂຶ້ນພູສາຍເຫຼັກ 2 ລົງຂ້ອຍສາຍເຫຼັກ 2 ຍາກຫຍັງ? ເຮັດໄດ້ໃຫ້ຕົວເອງລອດ. ຄັກອີ່ຫຼີ ງາມອີ່ຫຼີເນາະ. ບໍ່ງາມສ່ຳເຈົ້າດອກ. ຫາກໍໄດ້ຍິນໂບຍ້ອງວ່າງາມ. ເຫັນບໍ່ນັ້ນເພຍນະ? ບໍ່ໄດ້ອຸ່ນນຳເພຍ. ຂ້ອຍຄິດວ່າບໍ່ມີນະ. ຜ້ານັ້ນກໍມີ ແມ່ນຄືໝູ ໝູມີແຕ່ຂີ້ມັນນັ້ນແຫຼະ. ບໍ່ ຮູ້ວ່າມີ ແຕ່ຄິດວ່າເຈົ້າບໍ່ເອົາມາຊີ້ນະ. ເອົາມາ ລອງຊິມເບິ່ງ ເປັນຈັ່ງໃດ? ຍັງບໍ່ຮູ້ລົດຊາດ. ແຊບ. ມັນບໍ່ເຊົາເຈັບແຂ້ວນະ ແລ້ວເລີຍເນາະ. ຕະຫຼອດເລີຍ ຄັນບໍ່ລຸກແລ້ວລະ. ເບິ່ງໜຶ່ງເພິ່ນຫຍ້ຳເຂົ້າບໍ່ໄດ້. ບໍ່ ຄັນວ່າ ຖ້າເຮົາຫຍ້ຳຈຶ່ງເຈັບກໍໄຄແນ່ ພໍຢູ່ ອັນນີ້ມັນຢູ່ບໍ່ຢູ່ ແບບມັນກັດເອົາ ກັດເອົາຊີ້ນະ. ໂອ້ ກິນບໍ່ຈັກ. ແມງກັດ ເວະການໄປເລີຍ. ເອົາອັນນັ້ນຊີ້ປາ ປີ້ງປາ ປີ້ງປານຳນີ້ ສຸກແລ້ວບໍ່ຊ່ຳນີ້ນະ? ສຸກແລ້ວ. ອັນນີ້ຄີບນີ້? ບໍ່ໄດ້ ໝູຈັບເລີຍ ເອົາຄີບຖ່ານນັ້ນນະ. ເອົາ ຢ່າຈັບເລີຍ. ຈັບໄດ້ ຍະເພື່ອເຖົ້າແລ້ວ ແມ່ຮ້ອນລະ. ກິນເຂົ້າແລງຕອນນີ້ 3 ໂມງ ປະມານນັ້ນເນາະ ຮອດບໍ່? 3 ໂມງຍັງ. 2 ໂມງຍັງ? 3 3 ໂມງຍັງ 3 ໂມງຍັງ ກໍຄືບໍ່ທັນຮອດ 3 ໂມງເທື່ອ ແລ້ວກໍເອີ້ນ 3 ໂມງຍັງ. ມີປາ ມີຊີ້ນ ມີ ຂາດບໍ່ໄດ້ກະໜໍ່ໄມ້ ໜໍ່ໄມ້ ແລ້ວກະໝາກເຂືອ ໝາກເຂືອຫວານບໍ່ນີ້ ຫຼືໝາກເຂືອຂືນ? ກິນນ້ຳຫວານ ກິນເອົາ ກິນເອົາ. ປັດມາຮອດບ້ານລະລົມເອົາແທ້ເອົາວ່າ ແຕ່ເຊົ້ານີ້ແບບນີ້ບໍ່ ຫຼືວ່າບໍ່? ເປັນບາງຊ່ວງຄືກັນ ພັດຝົນແດ່ຕອນນີ້. ຝົນແຮງບໍ່? ບໍ່ ແນວນີ້ແຫຼະ. ອັນນີ້ກໍມືດ ເພິ່ນໄປຢູ່ ທາງຕາເວັນຕົກ. ມາພີ່ນ້ອງ ມາກິນເຂົ້ານຳກັນ ກິນປີ້ງມື້ນີ້. ເອົາ ເຂົ້າຄືເຂົ້າງາມມື້ນີ້ ຊື້ເອົາ ຊື້ວັນ 2 ໂລ. ບໍ່ ຄົນໄປຊື້ຄືບໍ່ໄດ້. ບໍ່ໄດ້ ຄືວ່າບໍ່ໄດ້. ໄປຊື້ວັນນີ້ບໍ່ໄດ້. ໄປຊື້ວັນນີ້ຄືກັນ. ບໍ່ໄດ້. ຍັງບໍ່ຊິເຮີວ່າ ແມ່ນຫຍັງກໍເອົາໂຕແຕັບໆ ອັນ ຄົນຕັກບໍ່ເອີ້ນແມ່ນຫຍັງອັນນັ້ນ ເປີດອັນນັ້ນແລ້ວມັນກະເທເອີ້ນວ່າ ມັນຢາກອັນນັ້ນລະ ມັນເລີ່ມມີກິ່ນແລ້ວເນາະ. ຍັງ ກຳລັງໂອ້ ດີແຊບ. ຄັນວ່າເຮົາເອົານຳກ່ອນ ຄົວແລ້ວມື້ຄືນນີ້ກໍນອກເລີຍກໍໄດ້. ຄັນມາມື້ຄືນນີ້ກໍມາບໍ່ໄດ້ ລົມແຮງອີ່ຫຼີກາງຄືນ ແຖມກາງຄືນບໍ່ຄ່ອຍເຫັນໄມ້ອີກບັດນີ້ ເຫັນໄລຍະໄກ. ຢ້ານເກີດອຸບັດຕິເຫດ. ຄັນມາມື້ກີ້ນີ້ກໍ ໂອ້ຍ ໃຈໄປຢູ່ກັບຕີນພຸ້ນ ເກີບເຮືອລົມ. ຕອນນີ້ກໍບໍ່ຢູ່ແລ້ວ ເປັນແຕ່ທຳພໍ່ລູກ ແມ່ກໍຮ້ອງໄຫ້ບໍ. ບໍ່ຫຍ້ຳເນາະ. ບໍ່ ນັ່ງນະຫຍ້ຳ ລົມນີ້. ເຄີຍບັນດົງ ບໍ່ໄດ້ຊິເອົາ. ດຽວນີ້ຫາຍໜ້າຫາຍຕາເດ້ ບໍ່ໂດມນີ້ ໄປເອົາຜູ້ສາວຢູ່ບັນດົງສະຫວັນນີ້ ນຳຮອຍອ້າຍແລ້ວເນາະນີ້ເນາະ. ງາມເດ້ຜູ້ສາວນ້ອງ ອ້າຍເຫັນແລ້ວເດ້. ບໍ່ເຫັນເອື້ອຍລາວລະ ເອື້ອຍລາວງາມເດ້ ເອື້ອຍລາວນະ ນ້ອງແຮ່ງງາມກວ່າເອື້ອຍເລີຍເນາະ. ຂີ້ຫຼ້າຍ ເອີຍ ຂີ້ຫຼ້າຍ ເຈົ້າລະເບິ່ງຄລິບນີ້ຕາຍເຈົ້າ. ສາວຜູ້ໄທບໍ່? ແມ່ນ. ຄ່າດອງແພງເລີຍ. ຕັ້ງແຕ່ບໍ່ໂດມມັນເອົາປາກະບໍ່ເຫັນກຽງລີນ ແລ້ວກໍບໍ່ເຫັນໜ້າບໍ່ເຫັນຕາເລີຍ ຕິດສາວທຳບັນດົງແລ້ວ. ອ້າຍໄປຍັງຮູ້ມາ ອັນນີ້ໄປບໍ່ຮູ້ມາເລີຍນີ້ນະ. ເອີຍ ຈັກປີຜູ້ສາວນະ? ຈັກ ຖາມແລ້ວບໍ່ ເຂົາດອກນັ້ນນີ້ ເລີກແລ້ວ. ເລີກແລ້ວ. ເອົ້າ ບໍ່ທັນໄປຂໍເລີກເລີຍ. ເຮັດແນວໃດບໍ່ພາງນີ້? ສອນໝູ່ຄູ່ນີ້ໃສ່ມວຍແບບໃດ? ບໍ່ເປັນຄືກັນ. ບໍ່ ອ້າຍກໍບໍ່ຮູ້ແລ້ວ ຖາມບໍ່ພາງແລ້ວ. ບໍ່ພາງນີ້ເອົາກຳປັ້ນສັບທ້ອງເລີຍເນາະ ແມ່ນບໍ່ພາງ? ໄປຫຼິ້ນແກງກະລ່ອງລຽບຮ້ອຍເລີຍ. ຄັກອີ່ຫຼີມວຍບໍ່ພາງນີ້. ເຂົາບໍ່ມັກໄອ້ເດ້. ບໍ່ ຜູ້ໜຶ່ງເອົາລາວເທິງ ຜູ້ໜຶ່ງເອົາຜູ້ໄທ. ໂອ້ ບຸນກໍເປີດເພງເຊົາແທ້ວັນນີ້ນີ້ ຝົນກໍຕົກນີ້. ໄປເອົາກ້ອຍທັນບໍ່? ໄປເອົາກ້ອຍນີ້ ໄປບໍ່? ໄປເອົາກ້ອຍອີກ. ໄປເອົາ ໄປເອົາປີກາຍນີ້ເຫັນບໍ່? ໄປເນາະ ກິນ ໄປນຳກັນສາມຄົນເລີຍເນາະ. ເອົາສອງເປົາ ບໍ່ຍາກດອກສອງເປົາເນາະ ເອົາທັງເຄືອທັງຫຍັງມັນ. ມາພີ່ນ້ອງນີ້ ບ້ານເຮົາເອີ້ນວ່າແກ້ວແດ່ນີ້ ຈັກເອີ້ນໝາກຫຍັງບໍ່ຮູ້ ໝາກແຕງນ້ອຍ. ເຜັດຄັກ. ຝົນຕົກພີ່ນ້ອງເອີຍ ດີແຕ່ມາຮອດບ້ານ. ຝົນຕົກນີ້ ເມື່ອກີ້ນີ້ລົມ ບັດນີ້ຝົນ ທາງນັ້ນກໍຍັງມືດຢູ່ ທາງຕາເວັນຕົກນະ. ສົງໄສຊິບໍ່ໄດ້ໄປເອົາກ້ອຍແລ້ວບັດນີ້ ເພາະວ່າຝົນຕົກ ບໍ່ຢາກຜ່າຝົນ ຫາກອາບນ້ຳແລ້ວ. ປ້າ ນັກຮຽນຫ້າວຫັນນີ້ ມື້ອື່ນລົງໄປຮຽນນຳປ້າບໍ່ມື້ອື່ນນີ້? ເປັນຫຍັງ? ໄປຮຽນໃນ ເປັນຫຍັງຄືບໍ່ຢາກຮຽນຢູ່ບ້ານດົງ? ເປັນຫຍັງ? ໃຜຊິໃຫ້ເຈົ້າ? ບໍ່ ໃຜໃຫ້? ປ້າມອນໃຫ້? ບໍ່ແມ່ນ ໃຜຫະ? ຢ້ານໃຜໃຫ້? ຢາກຮຽນຢູ່ບ້ານໂຕເອງ ບໍ່ຢາກໄປຮຽນຢູ່ພຸ້ນ ຢ້ານເຂົາຮ້າຍ. ໃຜຊິໄປຮ້າຍບໍ່? ຄົນເປັນຕາແພງແບບນີ້ ໃຜຊິໄປຮ້າຍ? ກໍເວລາໄຫ້ ໄຫ້ນີ້ເຂົາຮ້າຍ ໄຫ້ນີ້. ເຊົາແລ້ວ ຝົນຕໍ່ເນື່ອງເລີຍແຕ່ບັດນີ້. ເມື່ອກີ້ນີ້ຢາກເຊົາແລ້ວ ບັດນີ້ຕົກຕໍ່ ໜ້າຈະຕົກລິນແລ້ວບັດນີ້. ເຈົ້ານີ້ຈັກຊຸດແລ້ວມື້ນີ້ນະ? ໄດ້ຫຼາຍຊຸດແຕ່ເຈົ້ານີ້ນັ້ນ. ມາເດີ ກິນຕຳເຂົ້າປຸ້ນ. ວ່າເບິ່ງວ່າເປັນບໍ່? ເອົາໄປເລີຍ. ບໍ່ເປັນ. ເຂົາກິນຕຳເຂົ້າປຸ້ນ ກໍຊິເບິດແຫຼະ. ສະບາຍດີ ມາເດີ ມາເດີກິນເດີ. ຈຳປາຫາກໍມາແຕ່ເຮັດວຽກ. ຈັກມື້ພັກວຽກ? ວຽກ ແມ່ນ 23 ມື້. ເຮັດວຽກ 23 ມື້ ພັກເດ້? ຄືໜຶ່ງເອງຈັ່ງພັກ. 7 ມື້ຫຼື 8 ມື້. ມື້ນີ້ 24 ເອື້ອຍມາບໍ່ທັນລະເບິດແລ້ວ ເບິດ. ຈາກຕຳປະຈາເດີ ຕຳຊີວິດ. ເບິດປະແລ້ວ ເບິດປະແລ້ວ. ໝົດເດ້ ໝົດແລ້ວ. ເຮັດແລ້ວມັນເຈາະນ້ຳມັນຢູ່ຫວາ ເພິ່ນຊິມາຕະນັ່ງຢູ່ເພິ່ນ. ເອົ້າ ຂ້ອຍຊິບໍ່ຮອດຢູ່ບໍ່ມື້ອື່ນນະ ຄືມີແຕ່ນ້ຳມັນ. ແຕ່ວ່າເຈົ້າກໍເປີດເປັນຄືອ້າຍມື້ນີ້ນະ ຕາຍແລ້ວ ຕ່າງຄົນຕ່າງເປີດ. ຂ້ອຍກໍບໍ່ຮູ້ໃສ່ນ້ຳມັນແລ້ວດຽວນີ້. ອ້າຍຢືມລົດແລ້ວບໍ່ຮູ້ບ່ອນໃສ່ນ້ຳມັນ ເປີດບໍ່ເປັນ ຢາກຖາມພະນັກງານກໍອາຍ. ມື້ອື່ນກໍເຈົ້າອີກ ຢ່າວ່າເດ້ ຈະໄປຈອດນັ້ນ ຈອດຂ້າງນີ້ຂ້າງນັ້ນເດ້ ຄ່ານ້ຳມັນນະ ຄ່າເບິ່ງຂົວພຸ້ນເດ້. ໂອ້ຍ ເບິ່ງຊາຍນີ້ ບໍ່ແມ່ນ ເບິ່ງຊາຍອັນນັ້ນ. ນ້ຳມັນຍັງຫຼາຍ ຄັນນ້ຳມັນເບິດ ຄ່ານ້ຳມັນຢູ່ເບິ່ງຊາຍ ບໍ່ໄດ້ຢູ່ເບິ່ງຂົວເດ້. ຊິໄປຂາຍຢູ່ໃສ? ບ້ານດົງ. ໂອ້ຍ ອ້າຍກະເນາະ ອ້າຍຄືກັນ. ສະບາຍດີພໍ່ດອນ ເປັນໄດ້ໝານບໍ່? ໝານ. ໄດ້ຫຍັງ? ໄດ້ໝູ. ໃຫຍ່ບໍ່? ນ້ອຍ. ປະມານຈັກໂລ? 18 ໂລນັ້ນແຫຼະ. ປະມານ 18 ໂລ ຫາກໍມາຮອດນີ້. ໂອ້ ຂາຍບໍ່ມື້ນີ້ ຫຼືກິນ? ກິນ ຂາຍສອງໂຕ ຖືກສາມໂຕ. ສາມໂຕມື້ນີ້ນະ? ມີແຕ່ໝູມາເລີຍ. ໄດ້ຈັກລ້ານໂຕຂາຍນະ? ຍັງບໍ່ທັນຂາຍ. ເອີ ເອົາມາເຮືອນເລີຍ. ປາດ ໃຫຍ່ເບິດບໍ່ສາມໂຕນະ? ສ່ຳກັນເບິດ. ເອີ ໂອ້ ເກັ່ງອີ່ຫຼີ. ກຳລັງວ່າຊິຂຶ້ນໄປນຳເຈົ້າແລ້ວມື້ນີ້ນະ. ຖືກນັ້ນເຈັດໂຕ ມັນຂາດເຊືອກ. ປາດ ລວມທັງເບິດ ລວມທັງເບິດເຈັດໂຕ. ຈັກມື້ບໍ່ໄດ້ໄປຢາມ? ສີ່ມື້. ສີ່ມື້ ມື້ນີ້ມື້ທີສີ່. ເອີ. ອໍ ໝານຄັກອີ່ຫຼີ. ໄປອີກ ຖອຍເລີຍ. ໂອ້ ພໍແລ້ວ ຕາຈານລະ ເຮັດກິນໄປ ໂຕໜຶ່ງ ເຮັດກິນບໍ່? ເຂົາກໍໄດ້ແລ້ວອາຫານນີ້ ຖືກກັບດັກເຫັນນັ້ນ. ຈັກໂຕມື້ນີ້ໄປຢາມແຫ້ວ? ສາມໂຕ ສາມໂຕ. ຄືລາວວ່າຖືກເຈັດໂຕບໍ່? ແຕ່ ທັງໝົດນະ ແຫ້ວມັນເພແລ້ວ. ຍັງໄດ້ແຕ່ສາມໂຕ ໄດ້ແຕ່ສາມໂຕ. ຜ່ານໂຕໜຶ່ງ ມັນຢູ່ ມັນເຫິງແລ້ວຢູ່. ລົດເຊືອກ. ບໍ່ ສາມໂຕຍັງບໍ່ຕາຍເບິດເລີຍ? ບໍ່ ຍັງ ປາດ ຍັງແຂງແຮງຢູ່ ໝານຄັກອີ່ຫຼີ. ດີໃຈນຳ ດີໃຈນຳ ຖືກຕະຫຼອດເລີຍ. ມື້ນີ້ຖືກສາມໂຕ ແຫ້ວເຂົານະ ຖືກທັງໝົດເຈັດໂຕ ຫຼຸດສີ່ໂຕ ສາຍແຫ້ວຂາດ. ຫຼາຍເລີຍເນາະ. ຈະເວົ້າວ່າຄັນວ່າເຂົາໄດ້ນີ້ ໝານ ໝານອີ່ຫຼີເນາະ ແຫ້ວເຂົານີ້ ໝານທຸກເທື່ອເລີຍ ເທື່ອລະສອງ ເທື່ອລະສາມ ເທື່ອລະສີ່ ເທື່ອລະຫົກກໍມີ. 6 ໂມງປາຍ ເລີ່ມຄ່ຳແລ້ວຢູ່ບ້ານເຮົານະ ເລີ່ມຄ່ຳແລ້ວ. ຄ່ຳຈະນີ້ຈະກໍມາຕັ້ງໂຕະນີ້ ຂາຍເລກຕໍ່. ຢູ່ບ້ານກໍເຮັດວຽກຢູ່ບ້ານ ເຂົ້າປ່າກໍເຮັດວຽກ ເຮັດໄປທຸກຢ່າງພີ່ນ້ອງເອີຍ. ຊື້ຫອຍກໍໄດ້ບໍ່ຫຼາຍ ຊ່ວງນີ້ເຫັດກໍບໍ່ອອກ ຫາທຸກວິທີທາງ. ມື້ອື່ນສາວມອນກໍຂີ່ລົດກະບະນີ້ລົງ ໄປຈັກໄມ້ປະໃຫ້ບໍ່ມີພີ ເພາະວ່າລາວກະທ້ອງໃຫຍ່ແດ່ນະ ຍາກ ກໍເລີຍລົງໄປສອນ ຕ້ອງຂີ່ລົດໃຫຍ່ ບໍ່ຮຽນກໍບໍ່ມີເວລາໄປສົ່ງ. ກໍໄປສົ່ງມີເວລາຢູ່ ແຕ່ວ່າເຮົາທ່ຽວໄປທ່ຽວມາພັດມັນເປືອງຄ່ານ້ຳມັນຫັ້ນນະ. ອັນນີ້ລາວຂີ່ລົງໄປເລີຍ ມື້ວັນຈັນແມ່ນ ວັນຄານ ບໍ່ແມ່ນ ວັນສຸກແມ່ນຂຶ້ນມາແບບນີ້ ທ່ຽວໄປທ່ຽວມາ ທ່ຽວໄປສອນ ເພາະວ່າປີນີ້ຄືເພິ່ນຍັງບໍ່ໃຫ້ຍ້າຍຢູ່ ເພາະວ່າສາວມອນນີ້ຫາກໍໄດ້ເຂົ້າລັດຖະກອນຫັ້ນນະ ເພິ່ນຍັງຢາກກິນແຮງ ຢາກໃຊ້ແຮງຢູ່ ກໍເລີຍຍັງຍ້າຍຂຶ້ນມາສອນຢູ່ບ້ານເຮົາບໍ່ໄດ້. ຄັນມາຢູ່ບ້ານເຮົາມັນກະຊິ ຄ່າໃຊ້ຈ່າຍມັນກະຊິໜ້ອຍໜຶ່ງ ແຕ່ເຮົາກໍອົດ ຍ້ອນເຮົາບໍ່ມີຫັ້ນແຫຼະ. ຄັນວ່າມີກໍຢາກອອກພຸ້ນແຫຼະ ເປັນຄູນະ ເງິນເດືອນ 2 ລ້ານ 2 ກໍປະມານ ຮອດບໍ່ 5,000 ບາດ ປະມານ 3,000 ນີ້ແຫຼະ 3 7 21 3,200 3,300 ປະມານນີ້ແຫຼະຕໍ່ເດືອນ. ຂະໜາດໄດ້ເຂົ້າລັດຖະກອນຍັງສ່ຳນີ້ນະ ອັນນີ້ກໍບໍ່ໄດ້ດູຖູກໃຜດອກ ແຕ່ລາວກໍເປັນອາຊີບທີ່ລາວມັກແດ່ ກໍບໍ່ວ່າກັນ. ມື້ນີ້ກໍໄດ້ອາຫານມາບ້ານ ກໍໄດ້ທັງປານຳ ແລ້ວກໍກະຮອກແມ່ນເຮົາເອົາໃຫ້ຜູ້ເຈົ້າຂອງເຮືອນບ່ອນພັກລົດໄຖ ແລ້ວກໍມີບ່າງ ມີນົກ ແລ້ວກໍຄືໝູ່ ອັນນະ ຄືຜ່ານນັ້ນ ແລະທີມງານທີ່ບ້ານເຮົາເຂົາເຈົ້າໄປຢາມນັ້ນ ແມ່ນຈຸນີ້ແມ່ນສາມໂຕເຂົາໄດ້ ແລະອີກທີມໜຶ່ງນັ້ນບໍ່ຮູ້ວ່າເຂົາເຈົ້າໄດ້ເທົ່າໃດ. ແຕ່ລະມື້ເຂົາເຈົ້າໄດ້ບາງເທື່ອຫ້າໂຕ ຫົກໂຕ ບາງເທື່ອສາມໂຕ ສອງໂຕນະ. ບ່ອນເຂົາເຈົ້າໃສ່ກໍຄືບ່ອນຢູ່ເທິງ ບ່ອນໄປນອນໄດ້ໝູ່ປ່າກັບອ້າຍເຂີຍປີກາຍນີ້ ກັບທີມງານພອບຣູຫັ້ນ ແຖວນັ້ນເຂົາເຈົ້າໃສ່ແຫ້ວ ແລະແຖວນັ້ນສັດມັນຫຼາຍ. ແຕ່ບາງເທື່ອເຂົາເຈົ້າຄາວຽກແຮງ ຫຼືວ່າລົມແຮງໄປບໍ່ໄດ້ ກະເນົ່າຖິ້ມ ຫ້າຫົກໂຕກະມີເທື່ອໜຶ່ງນະ. ກະເສຍດາຍພີ່ນ້ອງ ແຕ່ວ່າເຮົາກະເປັນຫ່ວງຊີວິດເຮົາຫຼາຍກວ່ານະ. ໃຫ້ທຸກຄົນເຂົ້າໃຈແບບນີ້ນະ ບໍ່ມີໃຜດອກຢາກແບບໄປສ່ຽງກັບທີ່ວ່າມັນບໍ່ປອດໄພ. ຄືມາມື້ນີ້ກະ ຄືທຸກຄົນເຫັນໃນຄລິບຫັ້ນແຫຼະ ເກືອບບໍ່ລອດເລີຍ. ເຮົາກໍຈົນແບບໃຈສັ່ນແຮງຫັ້ນນະ ຄິດວ່າຈະໄດ້ກໍບໍ່ລອດ. ເຮືອຄວ່ຳກໍຄົນນີ້ບໍ່ຕາຍ ເພາະເຮົາໄປໄກຝັ່ງປະມານ 10 ແມັດຈາກຝັ່ງ ສ່ຳນີ້ແມ່ນລອຍໄດ້ ແລ້ວກໍມີຕົ້ນໄມ້ພ້ອມ. ແຕ່ວ່າທີ່ບໍ່ປອດໄພກໍຄືເຄື່ອງຂອງນະ ມັນເສຍເບິດ ລວມທັງອາວຸດປືນທຸກຢ່າງຂອງເຮົານັ້ນ ກໍເສຍຫາຍເບິດ ຖ້າວ່າເກີດນະ. ເພາະບໍ່ຮຽງນະ ມູນລະຄ່າໃນຫັ້ນໂທລະສັບສອງໜ່ວຍ ແລ້ວກໍເຄື່ອງຂອງນັ້ນນີ້ ຄັນເສຍຫາຍກໍປະມານ 20 ຫຼື 30 ລ້ານ ທີ່ບໍ່ຮຽງເອົາໄປປ່າແຕ່ລະເທື່ອນະ ມັນຫຼາຍ ຫຼາຍແຮງ. ອຸປະກອນ ແບັດ ພາວເວີແບັງ ນັ້ນນີ້ຫຼາຍຢ່າງ ພາວເວີແບັງສອງກ້ອນ ໂຄມສາມໜ່ວຍ ນັ້ນນີ້ ມີແຕ່ເຄື່ອງທີ່ວ່າມີມູນລະຄ່າເບິດທີ່ເຮົາເອົາໄປນະ. ເຮົາກໍຄັດເກຣດດີໆ ທີ່ເຮົາໄປຖ່າຍໃຫ້ FC ໄດ້ເບິ່ງ ບໍ່ໄດ້ເອົາໝວກຄືກ້ອງທີ່ບໍ່ຮຽງຖ່າຍນີ້ ກະຫາກະຊື້ມາເດືອນກວ່າ ຊິເຂົ້າ 2 ເດືອນ. ບໍ່ຮຽງຊື້ກະລາຄາແພງເຕີບ ເພາະວ່າເປັນ DJI Action 6 ລ່າສຸດເລີຍນະ. ແລ້ວກໍລວມອຸປະກອນຂາຕັ້ງ ລວມອັນແພັດ ລວມນັ້ນລວມນີ້ ມັນກະແພງທຸກຢ່າງ. ອັນນີ້ແຫຼະທີ່ເຮົາບໍ່ຢາກສ່ຽງ ຄັນໄປແຕ່ໂຕເຮົານະບໍ່ເປັນຫຍັງ ແຕ່ວ່າເຄື່ອງຂອງເຮົາ ເຫັນກະຍັງຢູ່ ບໍ່ທັນຕາຍ ເຫັນນັ້ນ. ກະມີແຕ່ບໍ່ຮຽງຊີ້ແຈງສ່ຳນີ້ແຫຼະ. ມື້ນີ້ກະຝົນຕົກນະ ວ່າຊິໄປເອົາກ້ອຍກໍບໍ່ໄດ້ໄປຊ້ຳ ແຕ່ຕອນນີ້ພໍດີເລີ່ມມືດເລີ່ມຄ່ຳແລ້ວ. ເອົາ ພີ່ນ້ອງ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າຕິດຕາມໃນ EP ໜ້າ ພີ່ນ້ອງ. ບາຍ.